ຄວາມຮູ້ສຶກທີ່ດ້ອຍຄ່າຕໍ່ຕົນເອງ ເກີດມາຈາກການປຽບທຽບເຮົາກັບຄົນອື່ນ. ສະບາຍດີ, ຂ້າພະເຈົ້າ ອາເລັກ ປາມິສິດ ເຈົ້າຂອງເພຈນັກທຸລະກິດມືໃໝ່. ມື້ນີ້ຂ້າພະເຈົ້າຈະມາເລົ່າເລື່ອງລາວທີ່ໜ້າສົນໃຈກ່ຽວກັບນິທານການປຽບທຽບ. ການລະຄັ້ງໜຶ່ງ ມີກາດຳໂຕໜຶ່ງບິນຜ່ານເຂົ້າໄປໃນສວນສັດ. ມັນຫຼຽວເຫັນສັດຈຳນວນຫຼວງຫຼາຍໃນສວນສັດ. ໃນນັ້ນມັນເຫັນຫົງໂຕໜຶ່ງ ແລ້ວມັນຄິດໃນໃຈວ່າ ໂອ້ ຫົງຕົວນີ້ທັງສວຍງາມ ແລະ ຂາວ, ທັງມີຄົນຮັກ ແລະ ໃຫ້ອາຫານມັນເປັນຈຳນວນຫຼວງຫຼາຍ. ຫົງຕົວນີ້ຄືຊິມີຄວາມສຸກທີ່ສຸດໃນໂລກເນາະ. ກາດຳເຂົ້າໄປຖາມ ແລ້ວຫົງຈຶ່ງໄດ້ຕອບມັນວ່າ ຂ້ອຍເຄີຍຄິດວ່າຂ້ອຍເປັນນົກທີ່ມີຄວາມສຸກທີ່ສຸດໃນໂລກເລີຍ, ແຕ່ຂ້ອຍກໍປ່ຽນໃຈເມື່ອຂ້ອຍໄດ້ພົບກັບນົກແກ້ວ. ໃນຂະນະທີ່ຂ້ອຍມີຂົນພຽງແຕ່ສີດຽວ, ແຕ່ນົກແກ້ວມີຂົນເຖິງສອງສີ. ເຈົ້າລອງໄປຖາມລາວເບິ່ງ. ເມື່ອໄດ້ຍິນແນວນັ້ນ, ກາດຳຈຶ່ງບິນເຂົ້າໄປຫານົກແກ້ວ ແລະ ຖາມຄຳຖາມດຽວກັນ. ນົກແກ້ວຈຶ່ງຕອບມັນວ່າ ຂ້ອຍເຄີຍຄິດວ່າຂ້ອຍເປັນນົກທີ່ມີຄວາມສຸກທີ່ສຸດໃນໂລກເລີຍ, ແຕ່ຂ້ອຍກໍປ່ຽນໃຈເມື່ອຂ້ອຍພົບກັບນົກຍູງ. ໃນຂະນະທີ່ຂ້ອຍມີພຽງແຕ່ສອງສີເທົ່ານັ້ນ, ແຕ່ນົກຍູງມີຫຼາກຫຼາຍສີ. ເຈົ້າລອງໄປຖາມລາວເບິ່ງວ່າລາວເປັນນົກທີ່ມີຄວາມສຸກທີ່ສຸດໃນໂລກຫຼືບໍ່. ເມື່ອສຸດສຽງ, ກາດຳຈຶ່ງໄດ້ບິນເຂົ້າໄປຫານົກຍູງ. ໃນຂະນະທີ່ບິນເຂົ້າໄປນັ້ນ, ກາດຳໄດ້ສັງເກດເຫັນວ່າມີຄົນຈຳນວນຫຼາຍຫຸ້ມຖ່າຍຮູບນົກຍູງຢູ່ ແລະ ກໍປ້ອນອາຫານມັນ. ກາດຳຈຶ່ງເຂົ້າໄປຖາມ ແລະ ນົກຍູງກໍຕອບວ່າ ແຕ່ກ່ອນຂ້ອຍເຄີຍພູມໃຈໃນຂົນຂອງຂ້ອຍຫຼາຍ, ແຕ່ຍ້ອນຄວາມງາມຂອງມັນເຮັດໃຫ້ຂ້ອຍຖືກຈັບມາຂັງໃນສວນສັດແຫ່ງນີ້ ເຊັ່ນດຽວກັນກັບນົກແກ້ວ ແລະ ກະຫົງ. ມີພຽງນົກຊະນິດດຽວທີ່ບໍ່ຖືກຈັບມາຂັງໄວ້ໃນສວນສັດແຫ່ງນີ້ເລີຍ, ນັ້ນກໍຄືກາດຳ. ມັນສາມາດບິນໄປໃສມາໃສກໍໄດ້ຕາມທີ່ມັນຕ້ອງການ. ຂ້ອຍຄິດວ່າມັນເປັນນົກທີ່ໂຊກດີທີ່ສຸດໃນໂລກເລີຍ. ສະຫຼຸບວ່າໃຜເປັນຕາໜ້າອິດສາກວ່າກັນລະຫວ່າງນົກສີ່ປະເພດນີ້? ການປຽບທຽບນັ້ນເປັນສິ່ງທີ່ດີ ຖ້າຈຸດປະສົງຂອງການປຽບທຽບນັ້ນເພື່ອເຮັດໃຫ້ເຮົາພັດທະນາຕົນເອງ, ໃຫ້ເຮົາສາມາດປັບຄວາມຮູ້ຄວາມສາມາດຂອງເຮົາໃຫ້ທັດທຽມກັບຄົນອື່ນ. ແຕ່ໜ້າເສຍດາຍທີ່ຄົນເຮົາມັກປຽບທຽບຕົນເອງກັບຄົນອື່ນ ແລະ ເກີດຄວາມນ້ອຍເນື້ອຕ່ຳໃຈ ແລະ ເກີດຄວາມອິດສາ ໂດຍສະເພາະກັບສັງຄົມອອນລາຍ ທີ່ເຮົາຈະເຫັນຄົນໂພສເລື່ອງລາວດີໆ, ໄປບ່ອນສວຍງາມ, ຊື້ສິນຄ້າແພງໆ ຫຼື ກິນອາຫານສຸດຫຼູໃນຄ່ຳຄືນທີ່ພິເສດ. ແຕ່ຖ້າເຮົາມີສະຕິ ແລະ ພິຈາລະນາ, ເຮົາຈະພົບເຫັນວ່າ ສິ່ງເຫຼົ່ານັ້ນຈະເປັນພຽງຜົນຂອງຄວາມສຳເລັດຂອງຄົນເຫຼົ່ານັ້ນເທົ່ານັ້ນ. ແທ້ຈິງແລ້ວ, ຄົນທີ່ປະສົບຜົນສຳເລັດເຫຼົ່ານັ້ນ ລ້ວນແລ້ວແຕ່ເປັນຄົນທີ່ຕັ້ງໃຈ, ມານະອົດທົນ ແລະ ເສຍສະຫຼະຫຼາຍກວ່າຄົນອື່ນ. ໃນຂະນະທີ່ຄົນອື່ນໄປທ່ຽວຫຼິ້ນ ຫຼື ສັງສັນ, ຄົນເຫຼົ່ານີ້ອາດຈະເຮັດວຽກຢ່າງໜັກເພື່ອປູກຕົ້ນໄມ້ແຫ່ງຄວາມໂຊກດີ ແລະ ສ້າງວາສະໜາຂອງຕົນເອງຢູ່ກໍເປັນໄດ້. ຈົ່ງໃຊ້ການປຽບທຽບເປັນແຮງໃຈເພື່ອພັດທະນາຕົນເອງ, ແຕ່ຢ່າໃຫ້ມັນກາຍເປັນຄວາມອິດສາ. ຈົ່ງໃຫ້ຄວາມປຽບທຽບເປັນດັ່ງຄູ, ແຕ່ຢ່າໃຫ້ມັນເປັນສັດຕູຂອງທ່ານ. ຝາກແຊນິທານເລື່ອງນີ້ໃຫ້ເປັນຄະຕິເຕືອນໃຈໃຫ້ກັບຄົນທີ່ທ່ານຮັກ. ຂໍຂອບໃຈ.